ສະບາຍດີ, ມື້ນີ້ພົບກັນອີກແລ້ວເນາະ ກັບເຄັດລັບດີໆໃນການດູແລສຸຂະພາບມາຝາກກັນເນາະ. ມື້ນີ້ຂວັນຈິດມີຫ້າຫຼັກການໃນການດູແລສຸຂະພາບ ເໝາະສຳລັບຄົນທີ່ຮັກສຸຂະພາບເນາະ. ການທີ່ມີສຸຂະພາບດີບໍ່ມີຂາຍເນາະ, ຖ້າຢາກໄດ້ຄືເຮົາຕ້ອງມີການຮັກສາເອງເນາະ. ຫຼັກການຂໍ້ທີໜຶ່ງ ຄືເຮົາຕ້ອງເລືອກກິນອາຫານທີ່ດີ. ອາຫານທີ່ດີຄືຕ້ອງຖືກຫຼັກອະນາໄມ ແລະ ທີ່ສຳຄັນຕ້ອງຄົບຫ້າໝູ່, ບໍ່ວ່າຈະເປັນທາດແປ້ງ, ທາດໄຂມັນເນາະ, ທາດໂປຣຕີນ, ລວມເຖິງພືດຜັກໝາກໄມ້ ແລະ ເລື່ອງຂອງນ້ຳເນາະ. ພິເສດຄືເລື່ອງຂອງນ້ຳ, ເຮົາຕ້ອງດື່ມນ້ຳບໍ່ໃຫ້ຫຼຸດປະມານ 6 ຫາ 8 ຈອກຕໍ່ວັນເນາະ. ຂໍ້ທີສອງຄືອຸດຈະລະເນາະ, ໝາຍເຖິງການຂັບຂອງເສຍອອກຈາກຮ່າງກາຍຂອງເຮົາ. ສະນັ້ນທຸກໆວັນເຮົາຕ້ອງມີການຂັບຖ່າຍເອົາຂອງເສຍອອກຈາກຮ່າງກາຍ ແລະ ຫ້າມກັ້ນປັດສະວະ, ເພາະມັນຈະເປັນຈຸດໜຶ່ງທີ່ເຮັດໃຫ້ສານພິດມັນສະສົມໃນຮ່າງກາຍຂອງເຮົາເນາະ. ແລະ ການທີ່ຈະເຮັດໃຫ້ການຂັບຖ່າຍສະດວກນັ້ນ, ການເລືອກອາຫານປະເພດເປັນປະເພດເສັ້ນໃຍເນາະ, ເຊັ່ນ ພືດຜັກໝາກໄມ້ ກໍຈະເຮັດໃຫ້ການຂັບຖ່າຍຂອງເຮົາສະດວກໄດ້ເນາະ. ຂໍ້ທີສາມຄືອາກາດດີເນາະ, ເຮົາຕ້ອງພະຍາຍາມຢູ່ໃນສະພາບແວດລ້ອມອາກາດທີ່ບໍລິສຸດເນາະ, ຫຼີກລ່ຽງໃນເລື່ອງຂອງສານພິດສານເຄມີເນາະ ແລະ ທີ່ສຳຄັນຍິ່ງກວ່ານັ້ນກໍຄືເຮືອນຊານບ້ານຊ່ອງ ເຮົາຕ້ອງໄດ້ມີການອະນາໄມໃຫ້ສະອາດ ປາສະຈາກຝຸ່ນລະອອງ ແລະ ເຊື້ອໂລກເຊື້ອລາຕ່າງໆ ຊຶ່ງເປັນອີກສາເຫດໜຶ່ງກໍ່ໃຫ້ເກີດອະນຸມູນອິດສະຫຼະໃນຮ່າງກາຍຂອງເຮົາເນາະ. ແລະ ຂໍ້ຕໍ່ມາກໍຄືຂໍ້ທີສີ່ເນາະ, ອອກກຳລັງກາຍເນາະ. ການອອກກຳລັງກາຍຄືເປັນການທີ່ສ້າງພູມຕ້ານທານໃຫ້ກັບຮ່າງກາຍ, ສະນັ້ນເຮົາຕ້ອງໄດ້ມີການອອກກຳລັງກາຍຢ່າງໜ້ອຍປະມານ 20 ຫາ 30 ນາທີຕໍ່ວັນເນາະ ແລະ ຕ້ອງເລືອກການອອກກຳລັງກາຍທີ່ເໝາະສົມກັບສະພາບຮ່າງກາຍ ແລະ ກໍໄວອາຍຸຂອງເຮົາອີກດ້ວຍເນາະ, ບໍ່ຫັກໂຫມເກີນໄປ. ແລະ ຂໍ້ສຸດທ້າຍ ຂໍ້ທີຫ້າ ກໍຄືອາລົມເນາະ. ອາລົມເປັນຈຸດທີ່ສຳຄັນເນາະ, ກໍຄືເຮົາຕ້ອງເຮັດໃຫ້ອາລົມຂອງເຮົາເນີ້ຍແຈ່ມໃສ, ມີຈິດທີ່ແຈ່ມໃສເນາະ. ແລະ ອີກໜຶ່ງເຄັດລັບກໍຄືການທີ່ເຮົາຕ້ອງຮູ້ຈັກການປ່ອຍວາງ ແລະ ບໍ່ຍຶດຕິດກັບອະດີດ ແລະ ປັດຈຸບັນເນາະ, ເພາະເລື່ອງອະດີດເຮົາບໍ່ສາມາດກັບໄປແກ້ໄຂໄດ້ ແລະ ອະນາຄົດເຮົາກໍບໍ່ຮູ້ວ່າມີຫຍັງຈະເກີດຂຶ້ນ, ແຕ່ທີ່ສຳຄັນກໍຄືເຮົາຕ້ອງຢູ່ກັບປັດຈຸບັນໃຫ້ໄດ້ເນາະ, ແລ້ວຈະເຮັດໃຫ້ຈິດໃຈຂອງເຮົາເນີ້ຍແຈ່ມໃສນັ້ນເອງເນາະ. ນີ້ຄືເປັນຫ້າຫຼັກການໃນການດູແລສຸຂະພາບມາຝາກກັນເນາະ. ທ່ານໃດທີ່ຄິດວ່າເປັນຂໍ້ຄິດທີ່ດີໆເນາະ, ຊ່ວຍຝາກກົດໄລ ກົດແຊກັນດ້ວຍເນາະ ແລະ ທີ່ສຳຄັນ ທ່ານໃດທີ່ຕ້ອງການເຄັດລັບດີໆໃນການຮັກສາສຸຂະພາບເນາະ, ຢ່າລືມຕິດຕາມ.